ຮາໂຫຼ. ຂໍເຊີນຈະເລີນພອນ ອອກຕົນຍາດໂຍມທັງຫຼາຍ. ໃນວາລະໂອກາດບັດນີ້ ອາດຕະມາຂໍຈະໄດ້ສະແດງພະສັດທຳມະເທດສະໜາ ຕາມວາລະໂອກາດທີ່ສົມຄວນ. ດັ່ງນັ້ນ ຂໍເຊີນຈະເລີນພອນອອກຕົນຍາດໂຍມທັງຫຼາຍ ຈົ່ງຕັ້ງຈິດຕັ້ງໃຈສະດັບຮັບຟັງພະສັດທຳມະເທດສະໜາໃນວາລະໂອກາດບັດນີ້. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອັກຂັດສະມິງ ທານັງ ທະທະຕັງ ອັກຂັງ ປຸນຍັງ ປະວັດຕະຕິ. ອັກຂັງ ອາຍຸ ຈະ ວັນໂນ ຈະ ໂສກິດຕິ ສຸຂັງ ພະລັງ ສັກຂະຈັງ ທຳໂມ ໂສຕະໂພຕິຕິ. ໃນວາລະໂອກາດນີ້ ຈະໄດ້ອາລາທະນາເອົາສັດພຸດທຳຄຳສັ່ງສອນຂອງອົງພະຊິນະວອນສຳມາສຳພຸດທະເຈົ້າ ກ່ຽວກັບສັງຄະທານຄາຖາມາຊີ້ແຈງສະແດງ ເພື່ອໃຫ້ເກີດປະໂຫຍດແກ່ພຸດທະສາສະໜາ ແລະ ພຸດທະສາສະນິກະຊົນທັງຫຼາຍ ຕາມສົມຄວນແກ່ເວລາດ້ວຍມື້ນີ້ ບັດນີ້ ນະໂອກາດນີ້. ມື້ນີ້ພວກທ່ານທັງຫຼາຍ ທັງຜູ້ໃຫ້ ແລະ ຜູ້ຮັບໄທຍະທານ ພ້ອມພຽງກັນມາປະຊຸມສະຖານທີ່ນີ້ ລ້ວນແລ້ວແຕ່ເປັນຜູ້ມີຈິດໃຈປະກອບໄປດ້ວຍຄວາມເຫຼື້ອມໃສ ທັງຜູ້ໃຫ້ ແລະ ຜູ້ຮັບ ກໍມີຄວາມເຊື່ອແທ້ໃນພະພຸດທະສາສະໜາ ເຊິ່ງເຂົ້າເຖິງພະລັດຕະນະໄຕເປັນທີ່ເພິ່ງຂອງຕົນທັງຊົ່ວນີ້ ແລະ ຊົ່ວໜ້າ. ເມື່ອເປັນເຊັ່ນນີ້ກໍວ່າດ້ວຍພວກທ່ານຍາດໂຍມທັງຫຼາຍ ເຮັດຕົນເປັນປະໂຫຍດ ບໍ່ໃຫ້ເສຍປະໂຫຍດ. ເພາະວ່າຄົນເຮົາທຸກຄົນທີ່ເກີດມາບົນໂລກໃບນີ້ ລ້ວນແລ້ວມີຄວາມແຕກຕ່າງກັນໄປ. ບາງຄົນກໍເກີດມາໃນຖານະທີ່ດີ, ບາງຄົນກໍເກີດມາສົມປະກອບ, ເກີດມາສົມບູນແບບ, ມີເຮືອນໃຫຍ່ມະໂຫຫຼານ, ມີທີ່ຢູ່ທີ່ອາໄສ, ມີປັດຈຸປັດໄຈ, ມີວັດຖຸຕ່າງໆ ຫຼວງຫຼາຍ. ບາງຄົນເກີດມາໄຮ້ຍາດຂາດມິດ, ຂາດທີ່ຢູ່ທີ່ອາໄສ, ຂາດປັດຈຸປັດໄຈວັດຖຸຕ່າງໆ ທີ່ມາບຳລຸງຮ່າງກາຍ. ນີ້ແຫຼະຍາດໂຍມທັງຫຼາຍ, ຊີວິດຄົນເຮົາເກີດມາບໍ່ຄືກັນ, ເກີດມາບໍ່ດຸ່ນດ່ຽງກັນ, ເກີດມາບໍ່ເທົ່າທຽມກັນ. ມັນຍ້ອນສາເຫດອັນໃດ? ແລະ ເມື່ອເປັນເຊັ່ນນີ້ ເຮົາພິຈາລະນາເບິ່ງ, ເຮົາຈະເຫັນໄດ້ຢູ່ສອງປະການ, ກໍຄືກຳ. ພະພຸດທະອົງສອນກ່າວໄວ້ວ່າ ກຳມຸນາວັດຕະຕິໂລໂກ, ສັດໂລກຍ່ອມເປັນໄປຕາມກຳ. ເຮັດກຳອັນໃດໄວ້ ຍ່ອມໄດ້ຮັບກຳອັນນັ້ນ. ໃນທີ່ນີ້ເຮົາຈະເຫັນໄດ້ສອງຢ່າງຄືກຳ. ກຳອຳນວຍເປັນໄປດ້ວຍກຳ, ກຳອຳນວຍເປັນໄປຕາມກຳ. ໃນທີ່ນີ້ຈະໝາຍເອົາເຖິງກຳດີ ແລະ ກະກຳຊົ່ວ ຫຼື ກຳບໍ່ດີ. ຖ້າເຮົາເຮັດກຸສົນ ເຂົາເອີ້ນວ່າກຳດີ. ຖ້າເຮົາເຮັດອະກຸສົນ ເຂົາເອີ້ນວ່າກຳຊົ່ວ ຫຼື ກຳບໍ່ດີ. ນະໂອກາດນີ້, ນະເວລານີ້, ນະບັດນີ້, ໃນຂະນະນີ້, ພວກທ່ານທັງຫຼາຍທີ່ກຳລັງເຮັດ, ກຳລັງກະທຳໃນປັດຈຸບັນນີ້, ໃນເວລາໂອກາດນີ້, ໃນດຽວນີ້, ໃນຂະນະນີ້, ເອີ້ນວ່າເປັນກຳດີ, ເປັນກຸສົນ, ເປັນກຳດີນັ້ນເອງ, ເຊິ່ງໄດ້ເຮັດຕົນໃຫ້ເປັນປະໂຫຍດ ເກື້ອກູນ ແກ່ຕົນ ແລະ ຄົນອື່ນນັ້ນເອງ. ເຊິ່ງໄດ້ນຳເອົາໄທຍະທານ, ວັດຖຸທານຕ່າງໆ ທີ່ເປັນປັດຈຸປັດໄຈ, ເປັນວັດຖຸ, ເປັນເຄື່ອງປະໂພກ, ບໍລິໂພກຕ່າງໆ ມາປູກຝັງໄວ້ໃນພະພຸດທະສາສະໜາ ອັນເປັນສະຖານທີ່ທີ່ປາສະຈາກເວນໄພຕ່າງໆ ຄືອັກຄີໄພ, ອຸທະກະໄພ, ໂຈລະໄພ, ລາຊະໄພ ເຫຼົ່ານີ້ເປັນຕົ້ນ, ເປັນສະຖານທີ່ທີ່ປອດໄພ. ຊຶ່ງພວກທ່ານທັງຫຼາຍໄດ້ນຳເອົາວັດຖຸຂອງທານທີ່ຫາມາໄດ້ໂດຍຍາກ ມາທານ, ມາປູກຝັງໃນພະພຸດທະສາສະໜາໃຫ້ເປັນແກ່ນສານ ໂດຍປາສະຈາກໄພຕ່າງໆ ເພື່ອຫວັງເອົາບຸນເອົາກຸສົນ, ຫວັງເອົາບຸນບາລະມີທັງຊົ່ວນີ້ ແລະ ຊົ່ວໜ້າ ທີ່ເປັນທີ່ເພິ່ງທີ່ອາໄສ. ຄືພະພຸດທະອົງເພິ່ນກ່າວໄວ້ວ່າ ປຸນຍານິ ປະລະໂລກັດສະມິງ ປະຕິດຖາໂຫຕິ ປະນິນັນຕິ. ເຊິ່ງແປວ່າ ບຸນທັງຫຼາຍເປັນທີ່ເພິ່ງຂອງສັດທັງຫຼາຍ. ບຸນທັງຫຼາຍເປັນທີ່ເພິ່ງຂອງສັດທັງຫຼາຍ ທັງຊົ່ວນີ້ ແລະ ກໍຊົ່ວໜ້າ ທີ່ເຮົາໄດ້ອາໄສ, ໄດ້ເພິ່ງພາອາໄສ ຄືບຸນບາລະມີທີ່ເຮົາເຄີຍສະສົມກັນມາ. ແລ້ວເຮັດຈັ່ງໃດຈຶ່ງຈະໄດ້ບຸນ? ໃນທີ່ນີ້ກໍມີຫຼາຍວິທີທາງ, ຫຼາຍຫົນຫຼາຍທາງທີ່ເຮົາຈະໄດ້ບຸນ, ແຕ່ວ່າໃນທີ່ນີ້ອາດຕະມາຈະອະທິບາຍການໃຫ້ທານດ້ວຍວັດຖຸທານຕ່າງໆ ເນາະ ຫຼືວ່າການບໍລິຈາກທານ, ຄັນເອີ້ນໂດຍລວມກໍຄືການບໍລິຈາກທານນັ້ນເອງ. ບໍ່ວ່າຈະໃຫ້ໂດຍການສົງເຄາະ ຫຼື ອະນຸເຄາະ ຫຼືວ່າການບູຊາຕໍ່ພະຄຸນກໍຕາມ, ໄດ້ນາມວ່າການໃຫ້ທານທັງສິ້ນ. ການໃຫ້ທານນີ້ຈະແຍກອອກເປັນສອງປະເດັນໃຫຍ່ເນາະ, ຄືໜຶ່ງແມ່ນອາມິດສະທານ, ສອງແມ່ນທຳມະທານ. ຄືໃນທີ່ນີ້ ໃນວາລະໂອກາດບັດນີ້ ຍາດໂຍມທັງຫຼາຍທີ່ກຳລັງເຮັດກຳລັງກະທຳ ແມ່ນອາມິດສະທານ, ກໍຄືການນຳເອົາວັດຖຸປັດໄຈ ເອົາເຄື່ອງອຸປະໂພກບໍລິໂພກຕ່າງໆ ມາທານ ມາຖວາຍໃຫ້ແກ່ພະສົງອົງຄະເຈົ້າຢູ່ໃນວັດວາສາສະໜາ. ອັນນີ້ເປັນອາມິດສະທານ ທີ່ເຮົາເສຍສະຫຼະປັດຈຸປັດໄຈ ເສຍສະຫຼະວັດຖຸທານຕ່າງໆ ບໍ່ວ່າຈະເປັນເຄື່ອງອຸປະໂພກບໍລິໂພກ ມາຖວາຍໃຫ້ແກ່ຄຸນຄູບາອາຈານ ຫຼືວ່າມາຝັງໄວ້ໃນພະພຸດທະສາສະໜາ ເອີ້ນວ່າອາມິດສະທານ. ສ່ວນຄຳວ່າທຳມະທານ ກໍຄືອາດຕະມາກຳລັງເວົ້າ ກຳລັງອະທິບາຍໃນປັດຈຸບັນນີ້ ໃນຂະນະນີ້ ໃນດຽວນີ້ ເປັນທຳມະທານ ທີ່ອະທິບາຍໃຫ້ທຸກຄົນທ່ານທັງຫຼາຍໄດ້ຮູ້ຈັກບາບບຸນຄຸນໂທດ, ໄດ້ຮູ້ຈັກຄວາມດີຄວາມຊົ່ວ, ໄດ້ຮູ້ຈັກອັນໃດເປັນອັນໃດ. ອັນນີ້ຄືທຳມະທານ. ສ່ວນຄຳວ່າອາມິດສະທານ ຍັງແບ່ງອອກເປັນສອງປະເດັນ ຍ່ອຍໆລົງມາອີກຕື່ມ ກໍຄື ໜຶ່ງ ປຸກກະລິກະທານ, ສອງມາແມ່ນສັງຄະທານ. ປຸກກະລິກະທານ ໝາຍເຖິງການທານໂດຍການຈຳເພາະເຈາະຈົງໃຫ້ແກ່ພິກຂຸອົງນັ້ນ, ພິກຂຸອົງນີ້, ສາມະເນນອົງນັ້ນ, ສາມະເນນອົງນີ້ ຫຼືວ່າໃຫ້ພໍ່ອົງນີ້, ແມ່ອົງນັ້ນ ໂດຍການຈຳເພາະເຈາະຈົງ, ບໍ່ໄດ້ລວມ, ບໍ່ໄດ້ກວມລວມ. ທານໃຫ້ໂດຍຈຳເພາະເຈາະຈົງໃຫ້ແກ່ຜູ້ໃດຜູ້ໜຶ່ງຄົນດຽວເທົ່ານັ້ນ. ອັນນີ້ເອີ້ນວ່າປຸກກະລິກະທານ ທີ່ເຮົາທານໂດຍການຈຳເພາະເຈາະຈົງ. ສ່ວນຄຳວ່າສັງຄະທານ ກໍຄື ນະໂອກາດນີ້ ນະເວລານີ້ ທີ່ຍາດໂຍມກຳລັງເຮັດກຳລັງກະທຳໃນປັດຈຸບັນນີ້ເປັນສັງຄະທານ ທີ່ເຮົາທານໂດຍການກວມລວມ, ໂດຍການໃຫ້ ໂດຍການກວມລວມ ໂດຍທີ່ບໍ່ໄດ້ຈຳເພາະເຈາະຈົງໃຫ້ແກ່ຜູ້ນັ້ນຜູ້ນີ້ ເປັນສັງຄະທານ. ນັ້ນຄື ນະໂອກາດນີ້ທີ່ຍາດໂຍມກຳລັງເຮັດກຳລັງກະທຳ ເປັນສັງຄະທານນັ້ນເອງ. ນະໂອກາດນີ້ເຮົາກໍຮູ້ແລ້ວເນາະ ບໍ່ວ່າຈະວ່າຮູ້ເຖິງວ່າຄົນເຮົາເກີດມາບໍ່ດຸ່ນດ່ຽງກັນ ເກີດມາແຕກຕ່າງກັນໄປ ດ້ວຍເຫດອັນໃດ ກໍຄືກຳ ອຳນວຍເປັນໄປຕາມກຳ. ອັນທີສອງມາກໍຄື ອາມິສະຖານ ທຳມະທານ ປຸກກະລິກະທານ ຫຼືວ່າສັງຄະທານ ເຮົາກໍໄດ້ຮູ້ກັນໝົດແລ້ວເນາະ. ແລ້ວທັງໝົດທັງມວນນີ້ ເຮົາຈະໄດ້ບຸນເຕັມທີ່ ຫຼືວ່າພຽງພໍນັ້ນ ຕ້ອງອາໄສເຈດຕະນາ ຕ້ອງອາໄສເຈດຕະນາ ເຈດຕະນາສາມຢ່າງ ຈຶ່ງຈະສົມບູນໄດ້. ອັນທີໜຶ່ງຄືປຸບພະເຈດຕະນາ. ປຸບພະເຈດຕະນາຄືກ່ອນໃຫ້ກໍຕັ້ງໃຈ ຄືເຮົາມີຄວາມຕັ້ງໃຈ ມີຄວາມພໍໃຈ ມີຄວາມປີຕິຍິນດີ ກ່ອນຈະໃຫ້ ກ່ອນຈະທານ ນັ້ນຄືເຮົາມີເຈດຕະນາທີ່ດີ ຄືປຸບພະເຈດຕະນາ. ອັນທີສອງຄືມຸນຈະນະເຈດຕະນາ ກໍຄືກຳລັງໃຫ້ ຂະນະໃຫ້ ຂະນະກຳລັງໃຫ້ ກໍຄືເຮົາມີຄວາມປີຕິຍິນດີ ມີຄວາມຕັ້ງໃຈເຊັ່ນກັນ ມີຄວາມເພິ່ງພໍໃຈ. ອັນທີສາມຄືອະປະລາປະລະເຈດຕະນາ ກໍຄືເມື່ອໃຫ້ໄປແລ້ວກໍມີຄວາມຕັ້ງໃຈ. ສະຫຼຸບງ່າຍໆກໍຄືກ່ອນໃຫ້ກໍພ້ອມໃຈ ກ່ອນໃຫ້ກໍຕັ້ງໃຈ ກ່ອນໃຫ້ກໍພ້ອມ ກ່ອນໃຫ້ກໍປີຕິຍິນດີ ກຳລັງໃຫ້ກໍຕັ້ງໃຈ ກຳລັງໃຫ້ກໍປີຕິຍິນດີ ໃຫ້ໄປແລ້ວກໍປີຕິຍິນດີ ມີຄວາມເພິ່ງພໍໃຈ ໃຫ້ໄປແລ້ວບໍ່ຈົ່ມທີຫຼັງ. ອັນນີ້ຄືເຈດຕະນາສາມຢ່າງ ກ່ອນໃຫ້ ກຳລັງໃຫ້ ໃຫ້ໄປແລ້ວ ເຮົາມີຄວາມເພິ່ງພໍໃຈ ມີຄວາມປີຕິຍິນດີເນາະ. ອັນນີ້ມັນເຈດຕະນາສາມຢ່າງ ຄືປຸບພະເຈດຕະນາ ມຸນຈະນະເຈດຕະນາ ອະປະລາປະລະເຈດຕະນາ. ອັນນີ້ມັນເຈດຕະນາສາມຢ່າງ. ນອກຈາກເຈດຕະນາໄປແລ້ວ ກໍຍັງບໍ່ທັນໄດ້ພຽງພໍເນາະ. ຕ້ອງອີງອາໄສຄວາມບໍລິສຸດຜຸດຜ່ອງ. ຄວາມບໍລິສຸດນີ້ຈະແບ່ງອອກເປັນສອງປະເດັນ ກໍຄືຄວາມບໍລິສຸດທາງດ້ານຈິດໃຈ ຄວາມບໍລິສຸດທາງດ້ານວັດຖຸທານ. ຄວາມບໍລິສຸດທາງດ້ານຈິດໃຈ ກໍຄືເຮົາມີຈິດໃຈບໍລິສຸດຜຸດຜ່ອງ, ບໍ່ຄິດອາຄາດພະຍາບາດ, ບໍ່ຄິດປອງຮ້າຍຄົນອື່ນ, ບໍ່ຄິດທຳລາຍຜູ້ນັ້ນຜູ້ນີ້. ເຮົາມີຈິດໃຈບໍລິສຸດ, ມຸ່ງຫວັງເອົາແຕ່ກຸສົນ, ມຸ່ງຫວັງເອົາເຂົ້າສູ່ພະນິບພານ, ມຸ່ງຫວັງເຂົ້າສູ່ຄຳສອນຂອງພະສຳມາສຳພຸດທະເຈົ້າ ຫຼືວ່າພະພຸດທະສາສະໜາຂອງພວກເຮົາ. ເຮົາມີຈິດໃຈມຸ່ງຫວັງ, ເຮົາບໍ່ຄິດທີ່ເປັນອະກຸສົນ. ອັນນີ້ແຫຼະຄືເຮົາມີຈິດໃຈບໍລິສຸດ. ໃນຂະນະທີ່ເຮົາໃຫ້ທານ, ເຮົາມີຈິດໃຈຍິນດີ ພໍໃຈ ບໍລິສຸດ, ບໍ່ຄິດປອງຮ້າຍ, ບໍ່ຄິດທຳລາຍຜູ້ນັ້ນຜູ້ນີ້, ບໍ່ຄິດເລື່ອງລາມົກ, ບໍ່ຄິດເລື່ອງສິ່ງທີ່ບໍ່ດີ ວ່າຊີ້ຊະເນາະ. ອັນນີ້ຄືເຮົາມີຈິດໃຈບໍລິສຸດ. ອັນທີສອງຄືບໍລິສຸດທາງດ້ານວັດຖຸ, ຄືວັດຖຸທີ່ເຮົານຳມາທານນັ້ນຕ້ອງເປັນວັດຖຸທີ່ບໍລິສຸດ, ຄືວັດຖຸທີ່ເຮົາຫາມາໄດ້ດ້ວຍຕົວເອງ, ຫາມາໄດ້ດ້ວຍເຫື່ອດ້ວຍແຮງ ຫຼືວ່າຄົນອື່ນຫາມາໃຫ້ກໍໄດ້ເຊັ່ນກັນ, ແຕ່ວ່າຕ້ອງເປັນສິ່ງທີ່ຫາມາໄດ້ດ້ວຍເຫື່ອດ້ວຍແຮງ, ດ້ວຍຄວາມບໍລິສຸດຜຸດຜ່ອງຂອງເຮົາເອງ. ວັດຖຸທີ່ບໍ່ບໍລິສຸດ ໝາຍຄວາມວ່າວັດຖຸທີ່ເຮົາມາລັກເອົາຂອງຄົນອື່ນໄປທານ. ເຊັ່ນ ຍົກຕົວຢ່າງວ່າ ທ້າວ ກ ໄປລັກເອົາເຄື່ອງຂອງນາງ ຂ ແລ້ວທ້າວ ກ ມາທານ. ອັນນີ້ລະຄືວັດຖຸທີ່ບໍ່ບໍລິສຸດ, ທີ່ເປັນວັດຖຸເອົາຂອງຄົນອື່ນໂດຍທີ່ຄົນອື່ນບໍ່ໄດ້ຮັບອະນຸຍາດ. ອັນນີ້ຄືວັດຖຸທີ່ບໍ່ບໍລິສຸດນະ. ເພາະສະນັ້ນຕ້ອງເປັນວັດຖຸທີ່ເຮົາຫາມາໄດ້ດ້ວຍຕົນເອງ, ດ້ວຍເຫື່ອດ້ວຍແຮງຂອງເຮົາເອງ, ເຮົາມາທານ. ອັນນີ້ຄືວັດຖຸບໍລິສຸດ, ຈິດໃຈບໍລິສຸດເນາະ. ອັນນີ້ແມ່ນເຈດຕະນາສາມຢ່າງ ແລ້ວກະຄວາມບໍລິສຸດສອງຢ່າງ ທີ່ມາເທດມາສະແດງຊີ້ແຈງໃຫ້ຍາດໂຍມໄດ້ເຂົ້າໃຈໃນວາລະໂອກາດນີ້ ໃນບັດນີ້. ນອກຈາກນີ້ອາດຕະມາຂໍອະນຸຍາດເສີມອີກໜ້ອຍໜຶ່ງ ກໍຄືການບູຊາ, ເພາະວ່າການບູຊາກໍເປັນສິ່ງໜຶ່ງທີ່ວ່າຄຽງຄູ່ກັນໄປກັບການໃຫ້ບຸນໃຫ້ທານຂອງພວກເຮົາ. ກໍຄືກ່ອນເຮົາຈະໃຫ້ທານໃຫ້ບຸນແຕ່ລະຄັ້ງ ທຸກຄັ້ງເຮົາກໍໄດ້ບູຊາ, ບູຊາຄຸນພະພຸດ, ບູຊາຄຸນພະທຳ, ບູຊາຄຸນພະສົງ. ເປັນກິດຈະວັດປະຈຳວັນຂອງພຸດທະສາສະນິກະຊົນທັງຫຼາຍ ທີ່ວ່າເຮັດການເຮັດເນາະ. ຄຳວ່າບູຊານີ້ກໍແບ່ງອອກອີກເປັນສອງຢ່າງເຊັ່ນກັນເນາະ ກໍຄືກ່ອນທີ່ພະພຸດທະເຈົ້າເພິ່ນຈະດັບຂັນປະລິນິບພານ ດັບຂັນປະລິນິບພານເນາະ. ຄັນເວົ້າໃນພາສາບ້ານເຮົາກໍຄືຕາຍເນາະ ຕາຍ. ແຕ່ວ່າໃນພາສາທຳເພິ່ນເອີ້ນວ່າດັບຂັນປະລິນິບພານ ກໍຄືສູນໄປ ບໍ່ມີເກີດ ບໍ່ມີຕາຍ ເອີ້ນວ່າປະລິນິບພານ. ອັນນີ້ຄືຈຸດສູງສຸດຂອງພະພຸດທະສາສະໜາເນາະ. ກ່ອນເພິ່ນຈະດັບຂັນປະລິນິບພານ ເພິ່ນໄດ້ກ່າວກັບພະອານົນວ່າ ອານົນ ວັນຂ້າງໜ້າຕໍ່ໄປ ຖ້າຫາກຜູ້ໃດສັກກາລະບູຊາເຮົາດ້ວຍເຄື່ອງບູຊາຕ່າງໆ ດ້ວຍຄັນທະລົດ ຂອງຫອມ ດ້ວຍດອກໄມ້ທູບທຽນ ບໍ່ຈັດວ່າເປັນການບູຊາເຮົາທີ່ຍິ່ງໃຫຍ່. ຜູ້ໃດບູຊາເຮົາດ້ວຍການປະຕິບັດທຳທີ່ເຮົາກ່າວເອົາໄວ້ນີ້ ຜູ້ນັ້ນຈຶ່ງຈັດວ່າເປັນການບູຊາເຮົາທີ່ຍິ່ງໃຫຍ່ທີ່ສຸດ. ອັນນີ້ກໍສະແດງວ່າການບູຊາແບ່ງອອກເປັນສອງຢ່າງ ຄືການບູຊາດ້ວຍວັດຖຸ ອັນທີສອງຄືການບູຊາດ້ວຍການປະຕິບັດ ເອີ້ນວ່າການປະຕິບັດບູຊາເນາະ ການປະຕິບັດບູຊາ. ປະຕິບັດບູຊາຄືແນວໃດ? ຄືເຮົາປະຕິບັດຄຳສອນທີ່ເພິ່ນສອນເອົາໄວ້ ປະຕິບັດທຳມະທີ່ເພິ່ນສອນເອົາໄວ້ ມຸ່ງເນັ້ນເພື່ອເຂົ້າສູ່ພະນິບພານ ມຸ່ງເນັ້ນເພື່ອເຂົ້າສູ່ສິ່ງທີ່ດີ. ຍົກຕົວຢ່າງ ພໍ່ແມ່ອອກຕົນຍາດໂຍມ ຖືສິນຫ້າ ເຮົາປະຕິບັດສິນຫ້າໄດ້ ຄືອາດຕະມາເຄີຍເທດໄປແລ້ວໃນຫວ່າງກ່ອນ ກໍຄືສິນຫ້າແຕ່ລະຂໍ້ແຕ່ລະຂໍ້ ມັນມີຄວາມໝາຍວ່າແນວໃດ ແຕ່ຂໍ້ໜຶ່ງຮອດຂໍ້ສຸດທ້າຍ ເຮົາປະຕິບັດໄດ້ ອັນນີ້ແຫຼະຄືປະຕິບັດບູຊາ. ບາງຄົນນີ້ປາດຖະໜາບູຊາດ້ວຍວັດຖຸ ດ້ວຍຄັນທະລົດຂອງຫອມ ດ້ວຍທູບທຽນຕໍ່ໜ້າພະພຸດທະຮູບ ແລ້ວປາດຖະໜາ ສາທຸ ໃຫ້ຂ້າພະເຈົ້າ ໃຫ້ຜູ້ຂ້າໄດ້ໄປສະຫວັນຊັ້ນຟ້າ ໃຫ້ຜູ້ຂ້າໄດ້ພົ້ນຈາກທຸກ ໃຫ້ຜູ້ຂ້າໄດ້ເຂົ້າສູ່ພະນິບພານ. ມັນບໍ່ແມ່ນສິ່ງທີ່ດີເລີຍ ມັນບໍ່ແມ່ນຫົນທາງທີ່ຖືກຕ້ອງທີ່ສຸດ. ປາດຖະໜາຢູ່ ແຕ່ວ່າກັບມາແລ້ວເຮັດຫຍັງບໍ່ດີ ບໍ່ປະຕິບັດ ບໍ່ປະຕິບັດບູຊາ ວ່າຊີ້ຊະ. ເຮົາຈະປາດຖະໜາມັນກະບໍ່ມີຄວາມໝາຍ ມັນຈະມີຄວາມໝາຍກໍຕໍ່ເມື່ອເຮົາປະຕິບັດ ປະຕິບັດບູຊາຕາມຄຳສອນຂອງເພິ່ນ ທີ່ເພິ່ນສອນເອົາໄວ້ ຄືປານາຕິປາຕາ ເວລະມະນີ ສິກຂາປະດັງ ສະມາທິຍາມິ. ເຮົາປະຕິບັດໂດຍການບໍ່ບຽດບຽນຜູ້ອື່ນ ປະຕິບັດໂດຍການບໍ່ທຳລາຍສັດອື່ນ. ອັນນີ້ຄືປະຕິບັດບູຊາ. ຄັນເຮົາປະຕິບັດໄດ້ ບໍ່ຈຳເປັນຕ້ອງປາດຖະໜາ ສາທຸ ໃຫ້ຜູ້ຂ້າໄດ້ໄປສະຫວັນ ບໍ່ຈຳເປັນຕ້ອງປາດຖະໜາ. ຄັນເຮົາປະຕິບັດໄດ້ ສະຫວັນມາຮັບທັງເປັນເລີຍເນາະ. ອັນນີ້ເຮົາປະຕິບັດໄດ້ ບໍ່ຈຳເປັນຕ້ອງປາດຖະໜາ ໄປຢູ່ດີເນາະ. ອັນນີ້ແມ່ນມາຊີ້ແຈງສະແດງໃຫ້ອອກຕົນຍາດໂຍມໄດ້ຮູ້ໄດ້ເຂົ້າໃຈໃນຫຼັກທຳຄຳສອນຂອງພະພຸດທະສາສະໜາທີ່ແທ້ຈິງ ໃນການເຮັດບຸນເຮັດທານ ໃນການຖວາຍສັງຄະທານຕ່າງໆ. ມາຮອດນີ້ກໍເຫັນວ່າສົມຄວນແກ່ເວລາ ກໍຂໍໃຫ້ໂຍມແມ່ທັງຫຼາຍ